ຄັນກໍບໍ່ມີຫຍັງແທ້ກໍຫຼັງສົງການກໍໄປອີກ ໄປຫາອີກ ແລ້ວປະໃຫ້ລູກຢູ່ກັບແມ່ອີກ. ຈຳເປັນຕ້ອງໄດ້ຈາກ. ໂດຍ. ຄິດຮອດ ຕ້ອງໄດ້ຈາກກັບລູກເດ້. ຄິດຮອດກໍອົດເອົາ. ໂດຍ ພໍ່ບໍ່ມີເດ້. ມັນບໍ່ມີເສົາຫຼັກເນາະນ້ອງເນາະ. ໂດຍ. ຢ່າໄຫ້ກໍເຄີຍເຫັນວ່າກໍໄດ້. ວ່າໄມ່ເຍາະໄມ່ແຍະເພິ່ນບໍ່ ຈັກເບົາອີຫຍັງ ຜົວໄປກໍບໍ່ໄດ້ ເພິ່ນວ່າ. ເພິ່ນວ່າແນວນັ້ນ. ໂດຍ. ໃຫ້ຜົວໄປນີ້ ເພິ່ນວ່າ ຂໍ້ທີໜຶ່ງ ເພິ່ນວ່າ ຂ້ອຍນີ້ເຫັນກັບຕາເນາະ. ເພິ່ນໄປ ຕອນແລກເຂົາເຈົ້າວ່າຄົນດີ. ໂດຍ. ບັດສຸດທ້າຍໄປເຫັນຜົວເຮົາ ບັດໄປກິນໄປຫຼິ້ນຫັ້ນນະ ໄປສູບຢາ. ເຮົາກໍຕ້ອງເວົ້າ ເຮົາກໍຕ້ອງບອກ. ຖືກຕ້ອງ. ອຸ້ມລູກເອົາໄປໃຫ້ຜົວ ໄປຫາກິນ ບັດເພິ່ນໄປເຫັນແນວບໍ່ດີ ເຮົາກໍຖາມວ່າ ເຈົ້າເຮັດຫຍັງ ກໍຄືບໍ່ເອົາລູກ ເພິ່ນເຫັນຫັ້ນນະ ເພິ່ນກໍເອົາໃຜ ເພິ່ນກໍເຊື່ອງມ້ຽນ. ເຮົາວ່າ ໂອ້ ປານນີ້ ເພິ່ນກໍເວົ້າດ່າໝົດພໍ່ໝົດແມ່ຂ້ອຍ ເວົ້າຮອດຂ້ອຍ ລາວເທິງອີຫຍັງ ເຈົ້າບໍ່ເປັນໜັງສື ເພິ່ນວ່າ ຫາເວົ້າຜົວ ໂດຍ ເວົ້າຂ້ອຍນີ້ນະ ເວົ້າເມຍນີ້ນະ. ເວົ້າວ່າແນວໃດ? ເວົ້າວ່າ ເຈົ້ານັ້ນບໍ່ເປັນໜັງສື ເວົ້າທົ່ວທີບທົ່ວແດນ ເວົ້າຜົວຈັ່ງຊັ້ນຈັ່ງຊີ້ບໍ່ດີ ເພິ່ນເວົ້າຫັ້ນນະ. ມາເຍາະມາແຍະ ຢ່າເມືອກໍເມືອພຸ້ນວ່າ ເຮືອນແມ່ມຶງນະ. ແມ່ນຫຍັງມາເຍາະມາແຍະ? ເພິ່ນເວົ້າວ່າບໍ່ ເນາະພີ່ນ້ອງ ມື້ນີ້ກໍເປັນອີກມື້ໜຶ່ງ ຄວາມຮ້ອນນີ້ກໍໄດ້ ມັນບໍ່ອອກແດດແຮງ ແຕ່ວ່າມັນແບບອົບເອົ້າຫັ້ນນະພີ່ນ້ອງເນາະ. ເອົາ ພໍດີທາງບ່າວຕູນໄດ້ມາຫາທາງອີ່ຫຼ້ານ້ອຍເພິ່ນ ພີ່ນ້ອງເອີຍ ຊື່ນ້ອງນ້ອຍເນາະ ທີ່ວ່າພໍ່ເພິ່ນນັ້ນບົດເລີກລາກັບແມ່ນັ້ນແຫຼະພີ່ນ້ອງ. ທາງບ່າວຕູນຊິເຂົ້າໄປຫາເພິ່ນກ່ອນ. ພໍດີທາງບ່າວຕູນມາມື້ວານນີ້ ມັນມືດເນາະ ທາງບ່າວຕູນກໍຍັງບໍ່ໄດ້ເຂົ້າໄປຫາ ບໍ່ໄດ້ເຂົ້າໄປສຳພາດທາງແມ່ເພິ່ນ ຄືຈັ່ງວ່າເຫັນມາແລ້ວວ່າຊັ້ນເນາະ. ດຽວທາງບ່າວຕູນຊິເຂົ້າໄປເບິ່ງກ່ອນເນາະ ພາພີ່ພານ້ອງເຂົ້າໄປຊົມອີກເທື່ອໜຶ່ງ. ຊຶ່ງພໍ່ແມ່ພີ່ນ້ອງເພິ່ນກໍໃຫ້ຄວາມສົນໃຈຫຼາຍພີ່ນ້ອງເອີຍ ແຕ່ລຸໂຕນໄດ໋ເນາະ ເຫັນນ້ຳຕາກໍນ້ອງເພິ່ນຄຸຍາວໆ ມື້ວານນີ້ກໍ ໂອ້ຍເນາະວ່າ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ອີກແລ້ວພີ່ນ້ອງເອີຍເນາະ. ເພີ່ມເຕີມມາພີ້ແຫຼະ ມາຫາທາງອີ່ຫຼ້ານ້ອຍເພິ່ນກ່ອນບາດນີ້. ຈັກເພິ່ນເຮັດຫຍັງຢູ່ແດ່ເນາະ ດຽວບ່າວຕູນຊິພາພີ່ພານ້ອງເຂົ້າໄປເບິ່ງໄປຊົມນຳກັນ. ເອົາ ຝາກຊ່ອຍພິຈາລະນາເບິ່ງໃນຄອບຄົວຂອງອີ່ຫຼ້າເພິ່ນພີ່ນ້ອງເອີຍ. ຢາກຊົນຢາກຊ່ອຍໃນສ່ວນໃດເນາະ ຍິນດີຕິດຕໍ່ມາໄດ້ພີ່ນ້ອງ ບ່າວຕູນຍິນດີເປັນສະພານບຸນໃຫ້. ໄປ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງ ຢູ່ດ້ານໃນພຸ້ນ. ໄປ ອີ່ຫຼ້າເພິ່ນກໍບໍ່ຄ່ອຍປາກຄ່ອຍເວົ້າປານໃດເນາະ. ທາງບ່າວຕູນກໍຍັງບໍ່ໄດ້ເຫັນແຫຼະ ມື້ວານນີ້ເຫັນແຕ່ໃນຄລິບໝູ່ ແລ້ວກໍຊິເຂົ້າມາເບິ່ງມາຊົມນຳກັນນີ້ແຫຼະ ວ່າເປັນຈັ່ງໃດແດ່ ຈັກເຮັດຫຍັງຢູ່ບາດນີ້. ໂດຍ ສະບາຍດີ. ໂດຍ ສຳບາຍດີລະ. ສະບາຍດີເດີ. ໂອ້ຍ ລູກສາວກໍຈະແມ່ນຄືແມ່ເນາະ. ສະບາຍດີລະ. ສະບາຍດີ. ໃຜຊະນີ້ ລູກເຈົ້າບໍ່? ຫຼານ. ຫຼານ. ໂດຍ. ໂຕນີ້ກໍລູກຫຼານ. ລູກຂອງຫຼານ. ໂດຍ ລູກຂອງຫຼານ. ໂອ້ຍເນາະ ຄືຫຼາຍຄົນແທ້. ເພິ່ນມາຫຼິ້ນນຳບໍ່? ໂດຍ ມາຫຼິ້ນ ຢາກລົງມາ ລົງມາ. ມາລົງ. ໄປ ພານ້ອງອອກໄປຫຼິ້ນຢູ່ນອກກໍໄດ້ ໄປ. ໄປຫຼິ້ນຢູ່ນອກເດີ. ມາ ດຽວທາງລາວບ່າວຊິຖາມທາງອີ່ຫຼ້າເພິ່ນກ່ອນຈັກໜ້ອຍໜຶ່ງເນາະ. ຫາກະພໍ້ເພິ່ນ ຫາກະມານີ້ບໍ່ນ້ອງ? ໂດຍ. ຈັກຊິແມ່ນນ້ອງແມ່ນເອື້ອຍບາດນີ້. ຊື່ຈັ່ງໃດເຈົ້າ? ຊື່ນາງຄຳ. ຊື່ຄຳ. ໂດຍ. ຫ້ວຍ ເປັນຕາລ່ຳຕາລວຍແທ້ເຮີ້ຍ ຊື່ນາງຄຳເນາະ. ລ່ຳລວຍເດ້. ລ່ຳລວຍ. ຊື່ ໜິບໄມນັ້ນລະ. ດຽວມັນຊິບໍ່ໄດ້ຍິນ. ໂດຍ. ໂອເຄ ຊື່ຊື່ໆບໍ່? ໂດຍ. ຊື່ຄຳ. ໂດຍ. ອາຍຸຈັກປີແລ້ວເນາະ? 24. 24. ໂດຍ. ອໍ ອີ່ຫຼ້າ ຈຳລາວບ່າວໄດ້ຢູ່ບໍ່? ຕັ້ງລະຖາມ ຈຳໄດ້ບໍ່? ຫຶ? ຈຳໄດ້ຢູ່ບໍ່? ຈຳໄດ້ບໍ່? ໄດ້. ລາວບໍ່ເວົ້າຊ້ຳເນາະ ອັນນີ້ ໂດຍ ຄືຈັ່ງວ່າບໍ່ຄ່ອຍເວົ້າຄ່ອຍວ່າແຕ່ເພິ່ນນີ້ກໍໄດ້. ໂດຍ. ໄດ້ແນວໃຜນີ້ ແມ່ຄືເວົ້າເກັ່ງຢູ່ ບໍ່ນາງ ບໍ່ໄດ້ໄປຮຽນບໍ່ມື້ນີ້? ບໍ່ໄດ້ໄປ ບອກບ່າວດູ ບໍ່ໄດ້ໄປ. ເອົາ ເວົ້າເບິ່ງດູຈັກຄຳໜຶ່ງ ວັນຫຍັງມື້ນີ້? ວັນອາທິດ. ວັນອາທິດນີ້ແມ່ນຢຸດເນາະ? ໂດຍລະ. ເພິ່ນຢ້ານບໍ່ ຫຼືວ່າຈັ່ງໃດເນາະ? ຈັກ ເຮົາກໍບໍ່ຮູ້. ບໍ່ຢ້ານກໍແມ່ນ ແຕ່ມັນບໍ່ກ້າແດ່ຫັ້ນນະ. ບໍ່? ໂດຍ. ບໍ່ກ້າເວົ້າກ້າວ່າ. ໂດຍ. ຊ່າງເປັນແທ້ເນາະ. ບໍ່ກ້າຮອດເວົ້າ. ຂະໜາດລົມກັບແມ່ຕົວເອງກໍຍັງບໍ່ລົມ ແຕ່ໄປເຮັດວຽກຢູ່ພຸ້ນກໍໂທຫາເພິ່ນກໍບໍ່ລົມ. ບໍ່ເວົ້ານຳຊ້ຳ ບໍ່ຄຸຍ ອີກ. ບໍ່ວ່າ ຄັນຢາກໄດ້ກໍມີແຕ່ແມ່ບອກວ່າ ເຈົ້າຢາກໄດ້ຫຍັງ? ຢາກໄດ້ເສື້ອ ເພິ່ນວ່າ ຊື້ເສື້ອໃຫ້ເຮົາແດ່ເດີແມ່ ເພິ່ນວ່າ. ເບິດເທົ່ານັ້ນ. ບໍ່? ຍິ້ມ ແຄ່ນັ້ນ. ໂດຍ. ແຕ່ຄົນບໍ່ມັກເວົ້າປານໃດນີ້ເນາະ. ໂດຍ. ບໍ່ຈີບ ບໍ່ກ້າ ເຂົາຈັກບໍ່ຮູ້ນຳແຫຼະ ອັນນີ້ກໍໄດ້. ຢ່າຫຼິ້ນ. ຊ່າງວ່າເນາະ ພີ່ນ້ອງເອີຍ. ໂດຍ. ເອົາ ມາຖາມເຂົ້າເລື່ອງທາງແມ່ເພິ່ນກ່ອນບາດນີ້ ເວົ້າຂໍອະນຸຍາດເດີ. ໂດຍ. ເພາະວ່າທາງບ່າວຕູນກໍຍັງ ຂ້ອຍຊື່ບ່າວຕູນເດີ. ໂດຍ. ໂດຍ ພໍດີຊິຖາມເບິ່ງກ່ອນພີ່ນ້ອງ ນີ້ລະ ຄວາມເປັນໄປເປັນມາຂອງເພິ່ນນີ້ແຫຼະ ເປັນຈັ່ງໃດຈຶ່ງໄດ້ປະຢ່າຮ້າງກັນ ເອົາກັນມາຈັກປີແລ້ວຫັ້ນນະພີ່ນ້ອງເອີຍ. ໂດຍ. ເຊິ່ງທາງພໍ່ອີ່ຫຼ້າເພິ່ນນີ້ເປັນຄົນຢູ່ທາງໃດນັ້ນເນາະ? ຄົນຢູ່ທາງສະຫວັນ. ທາງສະຫວັນ. ຄົນບ້ານດ່ານ ໂດຍ ເມືອງໄຊພູທອງ. ອໍ ຄົນບ້ານລານ. ບ້ານດ່ານ. ອໍ ໄຊພູທອງພຸ້ນ. ໂດຍ. ອໍ ທາງທາດໂພນພຸ້ນບໍ່? ໂດຍ ໂດຍ. ພໍ່ອີ່ຫຼ້າເພິ່ນນີ້. ໂດຍ. ແລະຄວາມເປັນໄປເປັນມາຈັ່ງໃດເພິ່ນຈັ່ງໄດ້ປະຢ່າຮ້າງກັນກັບນ້ອງ? ປະລາວນັ້ນ ເຫດຜົນລາວໄປຕິດຢາ. ອໍ. ໄປກິນໄປຫຼິ້ນ ໄປແລ້ວບໍ່ຈັກມານະ ໄປກຳຄ່ຳກຳຄືນ. ຂ້ອຍກໍຢູ່ຜູ້ດຽວກັບລູກ. ລ້ຽງລູກຜູ້ດຽວ. ລ້ຽງລູກຜູ້ດຽວ ລາວກໍໄປ ຕື່ນມາຍາມເຊົ້າກໍບໍ່ເຫັນຜົວ ຜົວແລ້ວກໍໄປກິນອີກ ຄ່ຳມາກໍບໍ່ເຫັນ. ໄປໃສມາໃສລາວກໍບໍ່ໄດ້ບອກເຮົາ ລາວໄປເລີຍ. ຢູ່ພຸ້ນບັດບໍ່ກຸ້ມເນາະ ເຫດຜົນຫຍັງ ຂ້ອຍປະ ຂ້ອຍໜີປະ ຂ້ອຍຢູ່ບໍ່ໄດ້. ຮັບບໍ່ໄດ້. ໂດຍ ຮັບບໍ່ໄດ້ ໃນຜົວເປັນແບບຊີ້. ໂດຍ. ພົວພັນກັບສິ່ງທີ່ມັນບໍ່ດີ. ໂດຍ. ອໍ. ແລ້ວກະມີຫຍັງ ມີແຕ່ຂ້ອຍເສຍເນາະ ຄ່າໄຟຄ່າຟືນ ຢູ່ພຸ້ນບັດມີແຕ່ແນວຊື້. ເຮົາບັດບໍ່ກຸ້ມ ເຮົາບັດຜູ້ຍິງ ຫາເງິນບໍ່ເປັນ ຢູ່ນຳເພິ່ນ. ໄປຢູ່ເຮືອນຍ່າ. ໂດຍ ມາຢູ່ເຮືອນຍ່າ ເຈົ້າຊິຫາເງິນຢູ່ໃສ? ຄ່າໄຟ ຍ່າບັດເຖົ້າແລ້ວ. ມີແຕ່ຂ້ອຍກັບຜົວຢູ່ຫັ້ນກັບລູກ ລູກກໍຍັງນ້ອຍ. ຕອນນັ້ນອີ່ຫຼ້າເພິ່ນຈັກປີນະ? ຕອນນັ້ນບໍ່ຮອດປີ ຮອດກໍ 2-3 ເດືອນນີ້ແຫຼະ ຢູ່ພຸ້ນກໍໄດ້ ມັນບໍ່ທັນໄດ້ໃຫຍ່. ປະມານ 3 ເດືອນ. ໂດຍ. ອີ່ຫຼ້າສະຫຼຸບແລ້ວຍັງບໍ່ໄດ້ເຫັນໜ້າພໍ່ນີ້ ຟັງເວົ້ານີ້. ໂດຍ ກະເຫັນແລ້ວ ແຕ່ລາວກໍຈຳບໍ່ໄດ້ ຍັງນ້ອຍຢູ່ນະ. ກໍຖືວ່າບໍ່ເຫັນລະ ຍັງຢູ່ໃນລາວ 3 ເດືອນນີ້ເນາະ. ໂດຍ ໂດຍ. ຖືວ່າບໍ່ ຈຳຍັງບໍ່ໄດ້ເລີຍແຫຼະ. ໂດຍ. ແລ້ວບັດນີ້ທາງນ້ອງບໍ່ເປັນຄົນອັນປະນັ້ນນະ? ໂດຍ. ນ້ອງປະເອງ ເພາະວ່ານ້ອງຢູ່ບໍ່ໄດ້. ບໍ່ກຸ້ມແລ້ວ. ບໍ່ຕິໃຜໂຕນີ້ເນາະ ນ້ອງເນາະ. ໂດຍ. ພໍເຂົ້າໃຈຢູ່ທາງອ້າຍກໍໄດ້ ຖ້າວ່າພົວພັນໃນສິ່ງທີ່ມັນບໍ່ດີ ໜຶ່ງມາພັດ ໂດຍ ຊິໃຫ້ທາງເມຍເປັນເສົາຫຼັກ ນີ້ມັນກໍບໍ່ໄດ້ເນາະ. ໂດຍ. ບັດນ້ອງບັດຢູ່ພຸ້ນ ບັດຫາເງິນບໍ່ເປັນເດ້ ຈັກຊິຫາແນວໃດຫັ້ນນະ ເຮົາບັດຜູ້ຍິງ. ອາໄສຜົວ ເພິ່ງຜົວ ຜົວກໍບໍ່ເປັນຕາ. ໄປ ບັດໄປບັດມີເງິນໃຫ້ເຮົາໃຊ້ກໍໄຄແດ່ ບັດບໍ່ມີຫັ້ນນະ. ຢູ່ພຸ້ນຂ້ອຍກໍເຮັດສວນຜັກຂາຍ. ກໍໄດ້ເງິນ 10 20 ກໍຈະໜ້ອຍຄ່າໄຟ ໂດຍ ຄ່ານ້ຳກໍໝົດ ແຕ່ລະເດືອນເນາະ. ໂດຍ. ເຈົ້າໄປຊິໃຫ້ຍ່າເສຍ ຍ່າບັດເຖົ້າແລ້ວ. ເຈົ້າ. ແລ້ວກໍເສຍເອງ ຜົວກໍຄືວ່າຫັ້ນແລ້ວ ບັດເບິ່ງຊິໄປກໍໄປ. ບໍ່ວ່າ ເຫັນວ່າກໍໄດ້ເນາະ. ໂດຍ. ບໍ່ ດູໂຕນລູກ ດູໂຕນເມຍແດ່ບໍ່? ເມຍກໍຢູ່ກັບລູກນ້ອຍ. ໂດຍ. ຍາມປີໃໝ່ ຂ້ອຍເຮັດສວນຜັກ ເພິ່ນໄປກິນເຫຼົ້າກິນເບຍ. ເຈົ້າ. ບອກໃຫ້ອ້ອມຮົ້ວໃຫ້ແດ່ ເພິ່ນກໍບໍ່ວົນວາຍ ເຮັດຜູ້ດຽວ ສ່ຳຜູ້ຊາຍຢູ່ພຸ້ນ ແບບມັນ ຂ້ອຍວ່າຕັດສິນໃຈ ຈ້ະ ຂ້ອຍເມື່ອຍແລ້ວວ່າ ຂ້ອຍເມື່ອຍຢູ່ເມື່ອຍອົດແລ້ວ ຂ້ອຍກໍເລີຍວ່າເມືອຢູ່ບ້ານຕົວເອງ ມາຢູ່ກັບແມ່ ຢູ່ກັບລູກ. ກໍເລີຍເອົາລູກຂຶ້ນມາ ມາຢູ່ນຳແມ່. ໂດຍ. ກະເມືອເພິ່ນກໍບໍ່ໄດ້ຕິດຕໍ່ອີ່ຫຍັງເລີຍ. ງຽບເລີຍບໍ່? ງຽບເລີຍ. ເງິນກີບໜຶ່ງກໍບໍ່ໄດ້ຊ່ອຍ ວ່າລ້ຽງລູກຊ່ອຍເຈົ້າ ບໍ່. ມີແຕ່ຂ້ອຍລ້ຽງເອງ ຢູ່ບ້ານ. ແຕ່ມາແຕ່ພຸ້ນ ມາແຕ່ເຮືອນຜົວ ແລ້ວກໍຢູ່ບ້ານ ຫາໄປນີ້ແຫຼະ ຫາໜໍ່ໄມ້ອີ່ຫຍັງໄປຂາຍຢູ່ຕະຫຼາດ. ມາຢູ່ບ້ານພີ້ນະ. ໂດຍ. ມັນບໍ່ໄດ້ເຮັດວຽກຫຍັງເນາະນ້ອງເນາະ. ໂດຍ. ບາດນີ້ຄິດ ຂ້ອຍກໍຄິດເນາະ ແບບວ່າຄິດແບບ ໂອ້ ລ້ຽງແນວໃດເນາະ ຊິໃຫ້ກຸ້ມລູກກັບແມ່. ໂດຍ. ຢາກໄດ້ແບບໝູ່ ສຸດທ້າຍກໍຍັງບໍ່ໄດ້ ຫາເງິນເປັນປີ ຈັກຊື້ເຂົ້າກິນໃຫ້ລູກແດ່ ຈັກຕົວເອງແດ່ ແມ່ແດ່. ໂດຍ. ທັງລູກ ທັງແມ່ ທັງ ໂດຍ ຕົວເຈົ້າຂອງນຳແດ່. ໂດຍ. ເຫັນລົງໄປເຮັດວຽກເຮັດງານນັ້ນກໍຍ້ອນວ່າຢາກ ໂດຍ. ຢາກໄດ້ຢາກມີຄືໝູ່. ໂດຍ. ແຕ່ວ່າມັນກະສຸດແຕ່ສູ້. ໂດຍ. ເນາະ ແຕ່ມັນພັດບໍ່ໄດ້ ໄດ້ ລົງໄປເຮັດງານຢູ່ພຸ້ນ ເຮັດງານຫຍັງນະເນາະ? ຂາຍເຄື່ອງກອງບຸນ. ຂາຍເຄື່ອງກອງບຸນ. ໂດຍ. ເພິ່ນໃຫ້ເດືອນເທົ່າໃດຢູ່ພຸ້ນນັ້ນນະ? ເດືອນໜຶ່ງ 1.5 ລ້ານ. ເດືອນໜຶ່ງ 1.5 ລ້ານ. ໂດຍ. ໂອ້ຍ ພີ່ນ້ອງ 1.5 ລ້ານ ມັນຊິສ່ຳໃດອັນນີ້? ໂດຍ. ປະມານເທົ່າໃດເປັນເງິນບາດ ກະຮອດບໍ່ 3000? ບໍ່ຮອດຊ້ຳປະຈັກເນາະ. ໂດຍ. ອໍ ມັນກະບໍ່ພໍກິນແຫຼະ ຄຳວ່ານັ້ນນະ. ໂດຍ. ຈັກອັນໃດຝາກເງິນມາຊື້ເຂົ້າແດ່ ຈັກອັນໃດເບິ່ງທັງລູກແດ່. ໂດຍ. ຜູ້ດຽວຫາຊ້ຳເນາະ. ໂດຍ. ລົງໄປຢູ່ພຸ້ນໄດ້ປີໜຶ່ງຊັ້ນບໍ່? ໂດຍ ປີໜຶ່ງ. ມາກໍຍັງບໍ່ໄດ້ຫຍັງຄືເກົ່າ. ໄດ້ຫຍັງກໍຊື້ເຂົ້າເນາະ ເຂົ້າດຽວນີ້ກໍສອບໜຶ່ງເທົ່າໃດເຈົ້າ? ບັດມີແຕ່ແມ່ກັບລູກຢູ່ ກໍເພິ່ງອ້າຍ ໃສ່ອ້າຍ ແຕ່ວ່າອ້າຍກໍຄອບຄົວອ້າຍ ອ້າຍກໍບໍ່ຈັກແນວຊິລ້ຽງແດ່ ນ້ອງກໍໄດ້. ກໍເລີຍລ້ຽງເອງນີ້ແຫຼະ ກໍຫາເອົາເອງ. ບາດນີ້ຫາແນວໃດກໍບໍ່ໄດ້ ກໍເລີຍວ່າຕັດສິນໃຈໄປຫາເງິນຢູ່ສະຫວັນ. ໂດຍ. ແຕ່ວ່າຢູ່ນີ້ຈັກຊິຫາຫຍັງຢູ່ທາງພີ້ກັນເນາະ. ໂດຍ. ກໍເລີຍຕັດສິນໃຈລົງໄປ. ໂດຍ ແລ້ວກໍຂາຍແບບໜໍ່ໄມ້ເນາະ ມັນຊິໄດ້ຫຍັງຂາຍກໍມື້ໜຶ່ງກໍ ຄັນໄດ້ເກັ່ງອີກໄດ້ແສນໜຶ່ງ. ແລ້ວກໍຊື້ເຂົ້າເນາະ ບາດນີ້ 50 ໂດຍ 50 ກໍເອົາໄວ້ຊື້ແບບສະບູອີ່ຫຍັງມາໃສ່ ຊັກເຄື່ອງເພິ່ນເດ້. ໂດຍ. ກໍເລີຍແບບ ໂອ້ ຈັກຊິຫາແນວໃດ ກໍຢາກໄປ ປະໃຫ້ແມ່ເບິ່ງ ບັດນີ້ ປະໃຫ້ລາວເບິ່ງ. ມາຢູ່ນຳແມ່ຕູ້ນີ້ ເພິ່ນ ອີ່ຫຼ້າເພິ່ນປະມານຈັກເດືອນແລ້ວເນາະ? ກະເຖິງເຕີບແລ້ວ ແຕ່ເຮົາລົງໄປພຸ້ນ. ບໍ່? ໂດຍ. ອໍ. ຢູ່ນີ້ ນອນຢູ່ນີ້ແຫຼະ. ນີ້ແຫຼະເນາະ ແຕ່ລະມື້ແຕ່ລະເທື່ອເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ນອນນຳນີ້ສາມຄົນບໍ່ຢູ່ນີ້ນະ? ໂດຍ. ແມ່ນຳແດ່. ໂດຍ. ແລ້ວກໍນ້ອງນຳແດ່. ໂດຍ. ອີ່ຫຼ້ານຳ. ໂດຍ. ເວົ້າຂໍໂທດນຳພີ່ນ້ອງເອີຍ ບ່າວຕູນເຂົ້າມາເຫັນຮອບແລກນະ ກະນຶກວ່າບໍ່ແມ່ນເຮືອນພຸ້ນແຫຼະໄປ. ໂດຍ. ເຂົ້າມາແນມເບິ່ງ ມັນຄືນຶກວ່າ ເວົ້າຂໍໂທດ ນຶກວ່າເພິ່ນເຮັດຄອກແບ້ຄອກຫຍັງຈັ່ງຊີ້ນະ. ໂດຍ. ບັດແລ້ວພໍຖາມທາງລຸງເຮີມວ່າແມ່ນວ່າຊັ້ນ. ໂດຍ. ພໍຖາມທາງແມ່ຕູ້ເພິ່ນກໍວ່າແມ່ນວ່າຊັ້ນ. ໂດຍ. ໂອ້ຍເນາະ ວ່າພີ່ນ້ອງເອີຍວ່າ ຊ່ວງບ່າວຕູນເຂົ້າມາແລກໆ ມາຫາອີ່ຫຼ້າເພິ່ນນັ້ນ ທັງນ້ອງນີ້ຍັງຢູ່ພຸ້ນເນາະ ຍັງເຮັດງານຢູ່ສະຫວັນພຸ້ນ. ໂດຍ. ຢູ່ສະຫວັນ. ບັດນີ້ກັບມາແລ້ວ ບັດນີ້ ອັນນີ້ກໍຄືເພິ່ນໃຫ້ລາພັກຮ້ອນບໍ່ ຫຼືວ່າແນວໃດ ຫຼືວ່າກັບມາຢູ່ບ້ານເລີຍ? ກັບມາຢູ່ບ້ານ. ເພາະເຫດໃດນະ? ຄອບລາວຢາກເມືອ ກໍເລີຍອອກເລີຍຫັ້ນນະ ເມືອພັກຜ່ອນກ່ອນ. ຄັນກໍບໍ່ມີຫຍັງແທ້ ກໍຫຼັງສົງການກໍໄປອີກ ໄປຫາອີກ ແລ້ວປະໃຫ້ລູກຢູ່ກັບແມ່ອີກ. ຈຳເປັນຕ້ອງໄດ້ຈາກ. ໂດຍ. ຄິດຮອດ ຕ້ອງໄດ້ຈາກກັບລູກເດ້. ຄິດຮອດກົດເອົາ. ໂດຍ ພໍ່ບໍ່ມີເດ້. ມັນບໍ່ມີເສົາຫຼັກເນາະນ້ອງເນາະ. ໂດຍ. ຢ່າໄຫ້ກໍເຄີຍເຫັນວ່າກໍໄດ້ ໄຫ້ເຫຼືອໃຈ ເຫຼືອໃຈ. ຢ່າໄຫ້ ອ້າຍກໍຊິຊ່ອຍກໍບໍ່ມີ ອ້າຍກໍບໍ່ອາຍ ຫາຊູ້ຕົວເອງ. ທາງອ້າຍກໍຄອບຄົວອ້າຍ. ໂດຍ ລາວກໍລູກລາວເມຍລະ ລາວກໍບໍ່ກຸ້ມເຮົາດອກ. ຊິວ່າຈັ່ງໃດພີ່ນ້ອງເອີຍ. ຢ່າໃຫ້ລູກຊິໄຫ້ນຳນັ້ນນະ ສູ້ເອົາແຫຼະ ເຮີ້ຍ ເຮັດແນວໃດຊັ້ນເນາະ. ບັດມາບັດຍັງເຫັນສະພາບເຮົາແບບນີ້ເນາະ. ໂດຍ ກະ ເຮັດແນວໃດຊະ ແຕ່ກີ້ດີໃຈວ່າມີເຮືອນຫຼັງນັ້ນ ເພາະວ່າ ເຈົ້າ ມາບ້ານນີ້ໄປແຮງໜັກ. ແຕ່ກ່ອນຢູ່ໃສນະເນາະ? ເຮືອນ ອໍ ເຮືອນຫຼັງນ້ອຍອັນນີ້. ເຮືອນຫຼັງນ້ອຍຕົວນັ້ນ. ໂດຍ ນີ້ເຮືອນ. ແຕ່ກ່ອນນະຢູ່ພຸ້ນ ແລ້ວບັດນີ້ມ້າງຊິບໍ່? ໂດຍ ມ້າງນະມາປຸກຕົວນີ້. ໂດຍ. ພັດມາເຫັນພັດແຮງໜັກກວ່າເກົ່າ. ໂດຍ. ແມ່ກໍອາຍເຮັດເຮືອນໃຫ້ ລາວກໍບໍ່ຢູ່ ຄົນແບບ ແມ່ເຮົາກໍເປັນແບບຄົນເສຍຈິດຫັ້ນນະ ເຂົາເຈົ້າວ່າຄົນເສຍຈິດ. ເວົ້າແບບມັນບໍ່ເຂົ້າກັບໝູ່ດອກ ແຕ່ວ່າແມ່ ເຂົາເອີ້ນວ່າຄົນບ້າ ແຕ່ວ່າ ໂດຍ ຂ້ອຍນີ້ ສຳລັບຂ້ອຍບໍ່ໄດ້ຮ້ອງວ່າແມ່ເຮົາບ້ານະ ເຮົາຮ້ອງແມ່ເຮົາ ຄົນອື່ນເຂົາເຈົ້າຮ້ອງເພິ່ນບ້າ. ຊາວບ້ານນີ້ ຂ້ອຍຈັກຊິ ຖິ້ມແນວໃດ ຊາວບ້ານນີ້ເພິ່ນເອີ້ນ ເພິ່ນແນມແມ່ເຈົ້ານະວ່າເປັນຄົນບ້າ. ໂດຍ. ແບບລາວເວົ້າແບບບໍ່ເຂົ້າກັບໝູ່ຫັ້ນນະ. ເຈົ້າ. ຈັກຊ່າງວ່າແທ້ເນາະພີ່ນ້ອງ. ຄືຂ້ອຍນີ້ຖິ້ມແມ່ບໍ່ໄດ້ ຂ້ອຍກໍເລີຍຢູ່ກັບແມ່ ເຂົາຊິວ່າແນວໃດກໍຢູ່ ຢູ່ນຳກັນນີ້ແຫຼະ ບໍ່ມີກໍສູ້ເອົາ ສູ້ຈົນມັນໄດ້ ເນາະ. ຄິດຖືກຕ້ອງແລ້ວລະນ້ອງເອີຍ. ໂດຍ. ເຮັດຈັ່ງໃດກັບແມ່ເຮົາ. ໂດຍ. ເຮັດຈັ່ງໃດກັບແມ່ເຮົາ ຊິດີຊິຊົ່ວກັບແມ່ໝູ່. ໂດຍ. ດີກັບແມ່ໝູ່. ໂດຍ. ຊົ່ວກັບແມ່ເຮົາກໍເບິ່ງແຍງນີ້ແຫຼະ ຜູ້ໃຫ້ກຳເນີດເຮົາເນາະ. ໂດຍ. ພະຢູ່ໃນບ້ານເດ້ນະ. ໂດຍ. ເບິ່ງແຍງເອົາຫັ້ນແຫຼະ ໃຜຊິຄິດຈັ່ງໃດກໍຊ່າງ. ໂດຍ. ເພາະວ່າລາວພັດແຮງອັນນັ້ນຢູ່ເນາະ. ໂດຍ. ຈັກຊິວ່າຈັ່ງໃດພີ່ນ້ອງເອີຍ ຖ້າເອີ້ນອີກມຸມໜຶ່ງກໍແປວ່າລາວກໍສະຕິສະຕັງກໍບໍ່ຄ່ອຍເຕັມປານໃດ. ໂດຍ ແມ່ເນາະ ເຮົາບໍ່ເຕັມ. ລາວພັດດົງໜ້າດົງດັງຢູ່ ວ່າຊັ້ນຊະ. ໂດຍ. ແຕ່ລາວກໍຍັງເບິ່ງຫຼານເດ້. ໂດຍ. ເວົ້າງ່າຍໆ ຄືທາງນ້ອງລົງໄປເຮັດວຽກເຮັດງານ ພັດພໍໄດ້ທັງແມ່ຫັ້ນເບິ່ງເນາະ. ໂດຍ. ເບິ່ງກັບແມ່ ແລ້ວກະອີງອ້າຍໜ້ອຍໜຶ່ງ ໃຫ້ອ້າຍເບິ່ງໃຫ້ແດ່. ພໍໄດ້ອ້າຍ. ໂດຍ. ຫຼືວ່າລຸງຫັ້ນເນາະ. ໂດຍ ແມ່ ຫຼັກໆກໍແມ່ແຫຼະເບິ່ງ ໜຶ້ງເຂົ້າໜຶ້ງນ້ຳ ໄປ. ໂດຍ. ເບິ່ງເຮັດຢູ່ເຮັດກິນເນາະ. ໂດຍ. ຍາມອີ່ຫຼ້າເພິ່ນໄປຮຽນ. ໂດຍ. ຮຽນກໍຮຽນຢູ່ໃນບ້ານນີ້ລະວະ. ໂດຍ ໂຮງຮຽນຢູ່ເທິງ ໂຮງຮຽນນີ້. ໂດຍ. ຄິດຮອດພໍ່ບໍ່ລະ? ຮະ? ຖ້າລະຖາມ ຄິດຮອດບໍ່ພໍ່? ບໍ່ຈື່ຮອດພໍ່. ຈັກເປັນແບບໃດຕິ? ໂດຍ. ບໍ່ໄດ້ເຫັນຮອດໜ້າຊ້ຳ ຂະໜາດໂທກໍຍັງບໍ່ໂທ. ປະແຕ່ຍັງຄົນຈັກປີ 4 ບໍ່ ປະມານນີ້ແລ້ວ. ບໍ່? 4 ປີ. ໂດຍ. ໂທ້ ກໍແຕ່ຍັງນ້ອຍ ມັນແບບ ມັນກໍຈຳບໍ່ໄດ້ແລ້ວ ມັນເຖິງແລ້ວ. ເຮັດຈັ່ງໃດຊັ້ນເນາະ ມັນຄິດຈະວ່າເບິດບຸນເບິດເວນກຳຕໍ່ກັນເທົ່ານັ້ນແຫຼະ. ໂດຍ. ເນາະ. ໂດຍ. ຖ້າວ່າກ່ຽວກັບພົວພັນສິ່ງທີ່ມັນບໍ່ດີນີ້ກໍບໍ່ວ່າໃຜພີ່ນ້ອງເອີຍ ປະຢ່າຮ້າງກໍໄດ້. ໂດຍ. ເຖິງແມ້ບໍ່ຕູນກໍເຊັ່ນດຽວກັນ. ໂດຍ. ເອົາງ່າຍໆຊະ ແຕ່ນ້ອງກໍສຸດແຕ່ຫ້າມ ສຸດແຕ່ບອກແມ່ນບໍ່? ໂດຍ. ບອກຫຼາຍ ບັດເຮົາບັດຢ້ານຄົນ ບັດເຂົາກິນຢາເນາະ ຢ້ານເພິ່ນຕີເຮົາ. ເຮົາກໍເລີຍແບບບໍ່ບອກ ເຮັດຜູ້ດຽວ. ໄປໃສກໍໄປຜູ້ດຽວ ໄປຢູ່ພຸ້ນຫັ້ນນະ. ຄັນຍາມມັດເຂົ້າສົງການ ເພິ່ນບັດໄປຫຼິ້ນ ເຮົາບັດມັດເຂົ້າແດ່ ຫາບເຂົ້າແດ່ ຢ້ານຝົນຕົກ. ບັດເຮົາບອກເພິ່ນກໍເວົ້າໃສ່ເຮົາ ວ່າ ວ່າ ມາເຍາະມາແຍະ ເພິ່ນວ່າ ຈັກເບົາອີ່ຫຍັງ ຜົວໄປກໍບໍ່ໄດ້ ເພິ່ນວ່າ. ເພິ່ນວ່າແນວນັ້ນ. ໂດຍ. ໃຫ້ຜົວໄປນີ້ ເພິ່ນວ່າ ຂໍ້ທີໜຶ່ງ ເພິ່ນວ່າ ຂ້ອຍນີ້ເຫັນກັບຕາເນາະ. ເພິ່ນໄປ ແຕ່ແລກເຂົາເຈົ້າວ່າຄົນດີ. ໂດຍ. ບັດສຸດທ້າຍໄປເຫັນຜົວເຮົາບັດໄປກິນໄປຫຼິ້ນຫັ້ນນະ ໄປສູບຢາ. ເຮົາກໍຕ້ອງເວົ້າ ເຮົາກໍຕ້ອງບອກ. ຖືກຕ້ອງ. ອຸ້ມລູກເອົາໄປໃຫ້ຜົວ ໄປຫາກິນ ບັດເພິ່ນໄປເຫັນແນວບໍ່ດີ ເຮົາກໍຖາມວ່າເຈົ້າເຮັດຫຍັງ ກໍຄືບໍ່ເອົາລູກເພິ່ນເຮັດຫັ້ນນະ ເພິ່ນກໍເອົາໃຜ ເພິ່ນກໍເຊື່ອງມ້ຽນ. ເຮົາວ່າ ໂອ້ ປານນີ້ ເພິ່ນກໍເວົ້າດ່າເໝິດພໍ່ເໝິດແມ່ຂ້ອຍ ເວົ້າຮອດຂ້ອຍ ລາວເທິງອີ່ຫຍັງ ເຈົ້າບໍ່ເປັນໜັງສື ເພິ່ນວ່າ ຫາເວົ້າຜົວ ໂດຍ ເວົ້າຂ້ອຍນີ້ນະ ເວົ້າເມຍນີ້ນະ. ເວົ້າວ່າແນວໃດ? ເວົ້າວ່າ ເຈົ້ານັ້ນບໍ່ເປັນໜັງສື ເວົ້າທົ່ວທີບທົ່ວແດນ ເວົ້າຜົວຈັ່ງຊັ້ນຈັ່ງຊີ້ບໍ່ດີ ເພິ່ນເວົ້າຫັ້ນນະ. ມາເຍາະມາແຍະ ຢ່າເມືອກໍເມືອ ເພິ່ນວ່າ. ແມ່ນຫຍັງ? ເຮືອນແມ່ມຶງນະ. ແມ່ນຫຍັງມາເຍາະມາແຍະ? ເພິ່ນເວົ້າວ່າບໍ່ໃຫ້ເວົ້າວ່າຜົວບໍ່ດີ ເວົ້າແຕ່ຜົວດີໆ ວ່າສິ່ງດີໆ ບໍ່ໃຫ້ເວົ້າແບບ ອະທິບາຍແນວໃດວະ ບໍ່ໃຫ້ເວົ້າເພິ່ນວ່າກິນຢາມ້າອີ່ຫຍັງ ຢາກເວົ້າວ່າໃຫ້ຜົວນີ້ດີ ບໍ່ໃຫ້ເວົ້າແບບນັ້ນ. ຂ້ອຍເຫັນຂ້ອຍກໍຢາກເວົ້າ ບໍ່ແມ່ນຂ້ອຍເວົ້າຂ້ອຍບອກ ອັນນີ້ແນວບໍ່ດີເນາະ ບໍ່ໃຫ້ເຮັດ. ແນວບໍ່ດີເຮົາກໍຢາກຫ້າມ ຢາກບອກແດ່. ບັດລູກມັນຍັງນ້ອຍ ອີດູມັນ. ໂດຍ. ໂດຍ ເພິ່ນບັດ ໂອ້ຍ. ແລ້ວເພິ່ນລະຮ້າຍ. ຮ້າຍ. ພໍເມຍບອກແລ້ວຜົວຮ້າຍ. ໂດຍ. ຖ້າວ່າເວົ້າແລ້ວຢາກໃຫ້ເວົ້າໃນມຸມມອງທີ່ຢາກໃຫ້ດີແດ່ໜ້ອຍໜຶ່ງ ບໍ່ຕ້ອງເວົ້າວ່າກິນຫືດກິນຢາ ຕິດຫັ້ນຕິດນີ້. ບໍ່ໃຫ້ເວົ້າ. ບໍ່ໃຫ້ເວົ້າເລີຍ. ໂດຍ. ຖ້າບໍ່ໃຫ້ເວົ້າກໍ ງຽບໆ. ຖ້າວ່າບໍ່ຢາກໃຫ້ເມຍເວົ້ານີ້ກໍບໍ່ຕ້ອງເຮັດ. ໂດຍ. ຖືກບໍ່? ຖືກ. ໂອ້ ຍາກເລີຍພີ່ນ້ອງເອີຍ ຄຳເວົ້າແນວນີ້ກໍໄດ້. ຄົນບໍ່ເຂົ້າໃຈກັນ ມັນຍາກ. ຄັນເວົ້າໜ້ອຍໜຶ່ງກໍຜິດໂລດ. ບາດນີ້ເພິ່ນຮ້າຍເນາະ ໄປແລ້ວບາດນີ້ ກາງຄືນ. ໂດຍ. ຮູ້ບໍ່ 11 ໂມງ ໄປໄລ່ມອງ ເຮົາວ່າໄປເພື່ອຫຍັງ? ຄອບຄົວເຮົາກໍມີ ລູກກໍມີ ໄປເຮັດຫຍັງ? ໄປຫາກິນ ໄປຫາກິນບໍ່ໄດ້ ມາ 3 ໂມງ 4 ໂມງແລງ ໄປແຕ່ຄືນ 4 ໂມງແລງ ບໍ່ມີຫຍັງເລີຍ. ບໍ່ໄດ້ຫຍັງຈັກນິດ. ບໍ່ໄດ້ຫຍັງເລີຍ. ລ້ຽງງົວຂ້ອຍ ໄປຢູ່ນາ ເຮັດຜູ້ດຽວ ໄປຜູ້ດຽວ ຄືວ່າຂ້ອຍນີ້ບໍ່ມີຜົວ ຢູ່ພຸ້ນກະ ຄືຂ້ອຍນີ້ໂສດ. ຂ້ອຍຊິໄປຢູ່ເຮັດຫຍັງ ຂ້ອຍວ່າ ລູກຄົນດຽວກໍຮຸບເມືອແລ້ວ ລ້ຽງຢູ່ແມ່ຂ້ອຍນີ້ແຫຼະວ່າ ແລ້ວກໍຢູ່ຫຍັງ ຄ່າໄຟ ຄ່າຫັ້ນຄ່ານີ້ຂ້ອຍເສຍ. ເບິ່ງແຍງເບິດທຸກຢ່າງ. ໂດຍ. ເຮົາພັດຜູ້ເປັນເມຍນີ້ ເອົາຜົວກໍຫວັງວ່າຊິອາໄສຜົວຫັ້ນ. ໂດຍ. ເພາະເປັນເສົາຫຼັກໃນຄອບໃນຄົວ. ໂດຍ. ແຕ່ວ່າໄປແລ້ວມັນບໍ່ເປັນຄືຄິດ. ໂດຍ. ບັດເຮົາວ່າຈັກໄປຫາຢູ່ໃສເນາະ ເງິນຢູ່ບ້ານເຂົາເຈົ້າ ເຂົາຫາບໍ່ເປັນ ຄັນຜົວບໍ່ຫາ ເຮົາໄປຢູ່ນຳລາວ. ສຸດແຕ່ສູ້ ສຸດແຕ່ອົດເນາະ ນ້ອງກໍເນາະ. ໂດຍ. ບັດເມືອພີ້ອີກ ແລ້ວກໍລ້ຽງລູກອີກ ໂອ້ຍວ່າ ອົດບໍ່ໄຫວກໍຕ້ອງເອົາລູກຂຶ້ນມາບາດນີ້. ໂດຍ. ຊິເປັນຊິຕາຍຈັ່ງໃດກໍຢ່າ. ໂດຍ. ມາຢູ່ບ້ານເກີດເຮົາດີກວ່າ. ໂດຍ. ມາຢູ່ນຳແມ່ຊະເນາະ. ໂດຍ. ແລ້ວກໍມາລ້ຽງແມ່ອີກ ລ້ຽງລູກ ມາຢູ່ກັບແມ່ຊະ ເອົາວະ ມັນຍາກຫຼາຍ. ບໍ່ມີກໍຢ່າດອກຜົວວ່າ ຢູ່ໄປແບບນີ້ແຫຼະ. ເອົາ ອົດເອົາ ຍັງນ້ອຍຍັງແໜ້ນຢູ່ນ້ອງລະເນາະ. ໂດຍ. ຜູ້ຜົວນັ້ນ ອັນຈັກປີນັ້ນນະ? 35. 35 ແຫຼະ. ໂດຍ. ປາດໂທ້ ເພິ່ນກໍເປັນຜູ້ໃຫຍ່ແລ້ວເນາະ. ໂດຍ. ຍັງອັນນັ້ນຢູ່ ກໍລຸ້ນອ້າຍແລ້ວເນາະ ວ່າ ໂດຍ. ຂ້ອຍກໍລຸ້ນນ້ອງລາວອີກ. ແມ່ນ. ເດັກນ້ອຍ. ນະ ປັດຈຸບັນນີ້ລະຂາດການຕິດຕໍ່ເລີຍ. ບໍ່ໄດ້ຕິດຕໍ່ກັນເລີຍ. ບໍ່ໄດ້ຕິດຕໍ່ຫາກັນເລີຍ. ໂດຍ. ອໍ ຕອນເອົາໄດ້ແຕ່ງໄດ້ແປງກັນຢູ່ບໍ່? ແຕ່ງ. ແຕ່ງຢູ່. ໂດຍ. ໃນຫຼັກ ໃນສິນສອດວ່າກັນເທົ່າໃດ? ກະຕອນນັ້ນເນາະ ກະ 20 ລ້ານ. 20 ລ້ານເງິນແຕ່ກີ້ມັນກະຊື້ຫຍັງໄດ້ເນາະ. ດຽວນີ້ເງິນ 20 ລ້ານຊື້ຫຍັງກໍບໍ່ໄດ້ ແບບເຄື່ອງຫຍັງກໍແພງເນາະ. ແມ່ນໆ. ແຕ່ກີ້ກະຖືກ ແຕ່ກີ້ນັ້ນ. ໂດຍ. ດຽວນີ້ຊື້ຫຍັງບໍ່ໄດ້ດອກ ດຽວນີ້ນະ. ແຕ່ງລຽບຮ້ອຍ. ອໍ ຢູ່ກັບລາວ ຖືກຕ້ອງປອງລອງຈົບເຈືອເນາະ. ໂດຍ. ຄົນລາວລະເຄີຍແບບລາວມີເມຍແລ້ວ. ອໍ ເພິ່ນເຄີຍມີຄອບມີຄົວມາກ່ອນ. ໂດຍ. ແລ້ວບາດນີ້ຂ້ອຍກໍບໍ່ຮູ້ວ່າລາວນັ້ນເຄີຍມີເມຍ. ເຂົາເຈົ້າບໍ່ໄດ້ບອກ. ບໍ່? ໂດຍ. ແລ້ວເຮັດຈັ່ງໃດ ເພິ່ນເຮັດຈັ່ງໃດຈັ່ງຮູ້ຊະ? ຮູ້ໄປຢູ່ພຸ້ນ. ບໍ່? ໂດຍ. ຕອນມາຄົບກັນນີ້ ບໍ່ຮູ້ ລາວບໍ່ໄດ້ບອກ. ລາວບໍ່ໄດ້ບອກວ່າເຄີຍມີຄອບມີຄົວມາກ່ອນ. ໂດຍ. ຕົວະວ່າເປັນຜູ້ບ່າວໂສດ. ໂດຍ. ຍັງບໍ່ເຄີຍແຕ່ງງານ. ໂດຍ. ເຊື່ອ ແຕ່ວ່າຂ້ອຍກໍມັກລາວແດ່ນະ ລາວກໍມັກຂ້ອຍ. ເຮົາບໍ່ຮູ້ເນາະ. ກໍຍ້ອນຫຍັງ ບັດຢູ່ປະມານປີໜຶ່ງ ປີໜຶ່ງລາວຍັງຮັກ ກະລຳ 2 ປີເຫັນໂລດແຫຼະ ໄດ້ຍິນເຂົາເຈົ້າເວົ້າ ລາວບໍ່ເຄີຍກິນ ເຄີຍຫຼິ້ນ ແຕ່ວ່າເອື້ອຍນ້ອງເຂົາລວຍໝົດ. ມີຄົບໝົດ ເຮືອນຫຼັງບັກໃຫຍ່. ອ້າຍລາວກໍເປັນຄູຢູ່ຕາແຂກ. ໂດຍ. ໄປສູ່ເມຍ ເມຍລາວກໍເປັນຄູ ລາວນະບໍ່ມີຫຍັງ ພໍ່ແມ່ແຕ່ກີ້ເຂົາກໍສົ່ງໃຫ້ເພິ່ນຮຽນ ເພິ່ນຮຽນບໍ່ໄດ້ ເພິ່ນຕິດຢາຕິດກິນ. ແລ້ວກໍເລີຍປະ ເຂົາລະຖາມວ່າ ຄັນເຈົ້າບໍ່ຮຽນບໍ່ໄດ້ ເຈົ້າເອົາເມຍ ເອົາເມຍ ເມຍເພິ່ນກໍໜີປະ ເມຍຄົນນັ້ນກໍເມຍເພິ່ນເອົາຜົວໄທ. ເຂົາໜີປະເພິ່ນໝົດ. ກໍຍ້ອນເປັນຈັ່ງຊີ້. ໂດຍ. ເພິ່ນກໍ ຍ້ອນລາວບໍ່ປ່ຽນ ຄັນລາວປ່ຽນເຂົາບໍ່ໜີປະລາວດອກ. ໄດ້ຢູ່ນຳບໍ່ໄດ້ຊ້ຳ. ໂດຍ. ບາດນີ້ມາເຈີຂ້ອຍນີ້ ໂອ້ຍ ແຮງໜັກ ຂ້ອຍແຮງປວດສະໝອງເລີຍ. ເບິດຄຳຊິເວົ້າເນາະນ້ອງເນາະ. ໂດຍ. ເອົາ ຈັ່ງໃດກໍສູ້ກັນໄດ້ເນາະ ລ້ຽງລູກໃຫ້ມັນໃຫຍ່ນີ້ແຫຼະ. ໂດຍ. ຍັງນ້ອຍຍັງໜຸ່ມຢູ່ ກໍຍັງຂັນຍັງແຮງຢູ່ດອກເນາະ. ໂດຍ. ເອົາ ນີ້ກໍເປັນເລື່ອງລາວຂອງຊີວິດຂອງທາງນ້ອງຄຳເພິ່ນ ພີ່ນ້ອງເນາະ ທີ່ຄວາມເປັນໄປເປັນມາ ສາເຫດທີ່ຢ່າກັບຜົວເນາະ ກະ ໂດຍ ຜົວນີ້ໄປພົວພັນໃນສິ່ງທີ່ມັນບໍ່ດີ. ໂດຍ. ຜູ້ເປັນເມຍກະບອກ ກະຕິໃນສິ່ງທີ່ມັນບໍ່ຖືກບໍ່ຕ້ອງເນາະ. ໂດຍ. ບັດພໍບອກຫຼາຍພັດຜົວຮ້າຍ. ໂດຍ. ຊິເວົ້າຫຼາຍກວ່າຫັ້ນກະຢ້ານເຮົາກະເນາະ. ໂດຍ. ໄປຢູ່ບ້ານເພິ່ນເມືອງເພິ່ນ. ໂດຍ. ວ່າຊັ້ນຊະ. ໂດຍ. ເນາະ ກະ ໂດຍ ຈຳເປັນຕ້ອງອົດຕ້ອງຢູ່ ຢູ່ມາສັກພັກແລ້ວບໍ່ໄຫວແລ້ວ ກະເລີຍໄດ້ເອົາອີຫຼ້າເພິ່ນນີ້ຫອບລູກກັບຫວນຕ່າວຄືນມາສູ່ບ້ານເກີດເມືອງນອນ. ໂດຍ. ກໍຄືມາຢູ່ບ້ານນີ້ແຫຼະພີ່ນ້ອງ. ໂດຍ. ເນາະ ຢູ່ນຳແມ່. ໂດຍ. ມາແລ້ວບັດນີ້ລະມັນຄິດຫາຫຍັງບອກຫຍັງບອກບໍ່ເຂົ້າ ແລ້ວກໍເລີຍຕັດສິນໃຈລົງໄປເຮັດງານ. ໂດຍ. ຢູ່ສະຫວັນນະເຂດຫັ້ນ. ໂດຍ. ປະອີຫຼ້າຢູ່ກັບແມ່. ໂດຍ. ຊຶ່ງທັງແມ່ນີ້ກະ ທັງເພິ່ນກໍບໍ່ຄ່ອຍເຕັມຮ້ອຍປານໃດວ່າຊັ້ນຊະ. ໂດຍ. ເນາະ ເວົ້າຂໍອະນຸຍາດນຳ. ໂດຍ ໂດຍ. ແລ້ວກໍເລີຍຢູ່ນີ້ແຫຼະ ເຮືອນຊານລ້ານແປ້ນ. ໂດຍ. ທາງນ້ອງເພິ່ນກໍແມ່ນຊ່ຳນີ້ ຊ່ຳທີ່ເຫັນລະພີ່ນ້ອງ. ດຽວທາງບ່າວຕູນຊິຖ່າຍໃຫ້ເຫັນຄັກໆເນາະ. ໂດຍ. ວ່າຫຼັງນ້ອຍຫຼັງໃຫຍ່ສ່ຳໃດ ກໍຄືທາງບ່າວຕູນວ່ານັ້ນແຫຼະພີ່ນ້ອງ. ໂດຍ. ເອົາ ມື້ນີ້ໄດ້ກິນເຂົ້າກັບຫຍັງແດ່ແລ້ວຊັ້ນ? ແກງແຕ່ວານນີ້. ຫື? ແກງປາ. ແກງປາ? ໂດຍ. ແມ່ເຮັດກິນ. ກິນປານີ້ແຫຼະ ຕັ້ງແຕ່ມື້ວານນີ້. ໂດຍ. ໂຕ ມັນເອາະປາຊິວ ເອາະປາ ໄປຊ່ອນເອົາປານ້ຳເຊ ນີ້ນະ. ໂດຍ. ເຈົ້າບໍ່ໄປນະ? ແມ່ໄປ. ລາວໄປຢູ່ເຮືອນ ຢູ່ນຳລູກ ຢູ່ນຳລູກ. ໂອເຄ ຊັ້ນດຽວທາງບ່າວຕູນຊິຫາເອົາໝີ່ຕົ້ມຂະໜົມມາຕ້ອນອີຫຼ້າເພິ່ນກ່ອນ. ໂດຍ ເນາະ ຖ້າຈັກໜ້ອຍເດີ. ໂດຍ. ແປັບໜຶ່ງພີ່ນ້ອງເອີຍ. ໂດຍ. ເຮືອນເຮັດເນາະ ເຮືອນເຮັດໃໝ່ຄືຊິແມ່ນຫຼັງນັ້ນຕາມເບິ່ງເນາະ. ມັນກໍບໍ່ໄດ້ຕ່າງກັນເດ້ພີ່ນ້ອງເອີຍ ພໍໄດ້ແຜ່ນໂຊລາເຊວນ້ອຍໆນີ້ ພໍໄດ້ສ່ອງຍາມກິນເຂົ້າກິນນ້ຳ ຍາມກາງຄ່ຳກາງຄືນກໍໄດ້ເນາະ. ພໍດີທາງບ່າວຕູນເອົາໝີ່ກັບຂະໜົມມາຕ້ອນອີຫຼ້າເພິ່ນກ່ອນເນາະ. ຟັງລາວເວົ້າມາແລ້ວກໍ ໂອ້ຍ ນ້ຳຕາຈົນໄຫຼນຳ ທາງບ່າວຕູນກໍໄດ້. ນ້ອງ ໂດຍ ພໍໄດ້ຕົ້ມເດີ. ເອົາ ໂດຍ ໜ້າທັງຫຼັງຄົມແທ້ໆເນາະ. ຕັ້ງໃຈຮຽນເກັ່ງໆເດີຫຼ້າເດີ. ໂດຍ. ຕັ້ງໃຈຮ່ຳໃຈຮຽນເດີ. ໂດຍ. ເວົ້າໃຫ້ຟັງໜຶ່ງກວ່າພໍມີແຮງ. ປ້າລຸງເພິ່ນ ໂດຍ ປ້າລຸງເພິ່ນຢາກຟັງຢູ່ນະ ສຽງນະ. ເວົ້າເບິ່ງດູ. ມື້ອື່ນວັນຫຍັງ? ມື້ອື່ນເປັນວັນຫຍັງ? ມື້ຮືເດ້? ວັນອັງຄານແລ້ວວັນຫຍັງ? ພຸດແລ້ວວັນຫຍັງ? ວັນຫຍັງ? ເສົາ ອາທິດ. ຮຽນຢູ່ຫ້າມື້ເນາະ. ພັກສອງ ແມ່ນບໍ່? ພັກນີ້ວັນຫຍັງແດ່ພັກນີ້? ວັນເສົາ ແມ່ນບໍ່? ສອງ ວັນອາທິດ. ບອກແລ້ວວັນອາທິດ. ຢາກອາຍບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ? ຢາກອາຍແບບບໍ່ກ້າເນາະ. ລາວບໍ່ກ້າເລີຍເວົ້າ. ເອົາ ຈັ່ງໃດກໍສູ້ໆເດີນ້ອງເດີ. ໂດຍ ເປັນກຳລັງແຮງໃຈໃຫ້ທາງອ້າຍກໍໄດ້ເນາະ. ໂດຍ ຈັກຊິວ່າຈັ່ງໃດພີ່ນ້ອງເອີຍ ກ່ຽວກັນກັບສິ່ງທີ່ມັນບໍ່ດີນີ້ກໍບໍ່ຄັກບໍ່ແນ່ປານໃດແຫຼະເນາະ. ບໍ່ວ່າໃຜ ທີ່ທາງນ້ອງເພິ່ນໄດ້ຫອບລູກຫອບເຕົ້າມາ ກໍຍ້ອນສາເຫດແບບຊີ້ເນາະ. ໂດຍ. ເອົາ ກໍພໍເຂົ້າໃຈແລ້ວລະ ທາງບ່າວຕູນກໍໄດ້ ທີ່ໄປທີ່ມາເພິ່ນກໍໄດ້ ທີ່ເພິ່ນຢ່າຮ້າງກັນກໍຍ້ອນຈັ່ງຊີ້ລະພີ່ນ້ອງເອີຍເນາະ. ໂດຍ. ເອົາ ດຽວທາງອ້າຍໄປວຽກຕໍ່ກ່ອນບັດນີ້ ຈັ່ງໃດກໍສູ້ໆເດີ ເປັນກຳລັງແຮງໃຈໃຫ້ ຢູ່ດີມີແຮງ. ດຽວມື້ໜ້າຊິມາຢ້ຽມໃໝ່ເດີ. ໂດຍ. ໂດຍ ສະບາຍດີເດີຫຼ້າເດີ. ໂດຍ ສະບາຍດີເດີ ສະບາຍດີ ໂດຍ ພີ່ນ້ອງແດ່ເນາະ. ມາໃໝ່ ສະບາຍດີເດີ ເອົາໄມ້ນີ້ ໂອເຄ ພີ່ນ້ອງເອີຍເນາະ. ເອົາ ຂອບອົກຂອບໃຈຫຼາຍໆເນາະ ພີ່ນ້ອງເນາະ. ບໍ່ຄ່ອຍລົງ ເກືອບແລ້ວລຸງໜວດເນາະ. ມຶງແນ່ ປະຕູປິດເຕົ້ານີ້ກໍໄດ້ ຈັກຊິໃຫ້ວ່າຈັ່ງໃດຊະ. ນີ້ບໍ່ແຕ່ລະມື້ນະ? ຢູ່ກັບແມ່ສອງຄົນ ສາມ ທັງອີ່ຫຼ້ານ້ອຍເພິ່ນ ຈັ່ງຊີ້ເລີຍ. ໂດຍ. ເອົາໄມ້ຂັດໄວ້ຊື່ບໍ່? ໂດຍ ເອົາໄມ້ຂັດທັງ ໂອ້ ຖ້າວ່າເພິ່ນວ່າເວົ້າຮ້າຍ ມັນແບບວ່າຜູ້ໃດຄິດບໍ່ດີກັບລາວນີ້ກໍພໍແຮງເດ້ພີ່ນ້ອງເອີຍເນາະ. ເອົາໄມ້ຄານຂັດ ໄມ້ຄານຂັດນີ້. ໂດຍ. ອັນນີ້ບໍ່ກອນລັອກນະ? ໂດຍ. ຊີ້ແລ້ວນີ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ມາ ລົງມາ ຂອບອົກຂອບໃຈຫຼາຍໆ ບາດນີ້ ຂອບໃຈຫຼາຍໆ. ໂອ້ ຊົງຜົມມັນນະເທ່ແທ້ເດ້ເນາະ. ແຕ່ວ່າຊິໄປຕັດຢູ່ມື້ເຊົ້ານີ້. ແຕ່ທີນີ້ທັງວ່າບຸນເພິ່ນໄປແບບບໍ່ທັນເວລາ ບໍ່ທັນເວລາຊ້ຳນະ ກໍໄດ້ໄວ້ມື້ໜ້າກ່ອນ ມື້ໜ້າກ່ອນ. ໜວດກັນ ໂອ້ຍ ພີ່ນ້ອງເນາະ ຂໍໂທດໄປໜວດກ່ອນ. ບໍ່ ຢ່າດອກ ບໍ່ເປັນຫຍັງດອກ ເນາະ ຊົມຊື່ແຫຼະ ຊັ້ນເອີ້ນວ່າລຸງໜວດເນາະ. ພໍດີ ຈັ່ງເວົ້າແປວອອກ ກໍບໍ່ແມ່ນເອກະລັກແລ້ວ. ໂດຍ ຢ່າງລຸງໜວດຕັດໜວດ FC ເພິ່ນກໍວ່າ ລຸງໜວດໄມ່ມີໜວດເລີຍ ເພິ່ນວ່າ. ພໍລຸງໜວດໂຕນໂກນໜວດ ເພິ່ນກໍວ່າລຸງໜວດບໍ່ສຸພາບ. ລຸງໜວດກໍເລີຍ ເອົາ ກັບຈົ່ງພໍດີພໍງາມເນາະພີ່ນ້ອງ. ເອົາເນາະ ຂອບໃຈຫຼາຍໆລຸງ ຂອບໃຈ ຂອບໃຈ ຂອບໃຈ. ໂດຍໆ ດຽວພາພີ່ນ້ອງເພິ່ນເບິ່ງເຮືອນອີ່ຫຼ້າເພິ່ນກ່ອນເນາະ. ດຽວເບິ່ງຊົມນຳກັນພີ່ນ້ອງ ນີ້ແຫຼະ ເຮືອນຫຼັງນີ້ແຫຼະ ຄືທີ່ເຫັນນີ້ ນີ້ ຊ່ຳນີ້ພີ່ນ້ອງເອີຍ ເພິ່ນຢູ່ນະ. ນີ້ແຫຼະສະພາບເຮືອນຊານການເປັນຢູ່ເນາະ ຫຼັງນີ້ແຫຼະເພິ່ນນອນແມ່ລູກ. ນີ້ ບ່າວຕູນຊິຍ່າງໃຫ້ເບິ່ງເນາະ ປະມານນີ້ເນາະ. ເອົາ ນີ້ກໍເປັນອີກຄອບຄົວໜຶ່ງເດີພີ່ນ້ອງເດີ ແບບວ່າໜັກໜ່ວງທະນວງໃນພໍສົມຄວນເນາະ ເປັນເສົາຫຼັກຂອງຄອບຄົວພີ່ນ້ອງ. ຄືທາງນ້ອງຄຳເພິ່ນນີ້ກໍໄດ້ ເພາະວ່າບໍ່ມີໃຜເລີຍເດ້ ແມ່ນີ້ກໍເພິ່ນບໍ່ຄ່ອຍເຕັມປານໃດເນາະ ແລ້ວກໍລູກນ້ອຍນຳແດ່ ອີ່ຫຼ້າເພິ່ນນີ້ກໍໄດ້ ມີແຕ່ອາໄສເພິ່ນນີ້ແຫຼະ ພໍໄດ້ເບິ່ງແຍງເນາະ. ເຫັນແລ້ວກໍໜ້າສົງສານຢູ່ພີ່ນ້ອງເອີຍ. ເອົາ ຊ່ອຍພິຈາລະນາເບິ່ງນຳກັນ ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີທຸກທ່ານເນາະ. ເອົາ ຂອບບຸນຂອບຄຸນຫຼາຍໆພີ່ນ້ອງ ສຳລັບຄລິບນີ້ ບ່າວຕູນກໍຊິໄດ້ຂໍຈົບຄລິບ ແລະ ລ່ຳລາໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ພົບເຈີກັນຄລິບໜ້າພີ່ນ້ອງ. ສຳບາຍດີເດີພີ່ນ້ອງເດີ ໄປ.